ທ່ານນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງອາສາສະໝັກຍີ່ປຸ່ນ ທີ່ກຳລັງມາປະຕິບັດໜ້າທີ່ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນວັນທີ 16 ຕຸລາ 2025 ນີ້, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງອາສາສະໝັກຍີ່ປຸ່ນ ທີ່ກຳລັງມາປະຕິບັດໜ້າທີ່ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ຈຳນວນ 51 ທ່ານ ພ້ອມດ້ວຍຄະນະ, ເຊິ່ງນຳໂດຍຜູ້ຕາງໜ້າກະຊວງການເງິນ, ກະຊວງການຕ່າງປະເທດ, ມີທູດຍີ່ປຸ່ນປະຈຳລາວ, ປະທານອົງການຮ່ວມມືສາກົນຍີ່ປຸ່ນທີ່ໂຕກຽວ ແລະ ຫົວໜ້າອົງການຮ່ວມມືສາກົນຍີ່ປຸ່ນປະຈຳລາວເຂົ້າຮ່ວມ. ໂອກາດດັ່ງກ່າວ, ທ່ານ ສອນໄຊ ສີພັນດອນ ໄດ້ສະແດງຄວາມຍິນດີຕ້ອນຮັບ, ຕີລາຄາສູງຕໍ່ອາສາສະໝັກຍີ່ປຸ່ນທີ່ໄດ້ເດີນທາງມາປະຕິບັດໜ້າທີ່ຢູ່ລາວໃນຄັ້ງນີ້, ພ້ອມທັງສະເໜີອາສາສະໝັກໃຫ້ຄວາມຮ່ວມມືຖ່າຍທອດຄວາມຮູ້ຄວາມສາມາດ ແລະ ເຕັກໂນໂລຊີໃຫ້ແກ່ຄະນະວິຊາການລາວ ແລະ ຮ່ວມເຮັດວຽກກັບອຳນາດການປົກຄອງທ້ອງຖິ່ນທີ່ຕົນສັງກັດຢູ່ ແລະ ຮຽນຮູ້ວັດທະນະທຳ, ຮີດຄອງປະເພນີອັນດີງາມຂອງຊຸມຊົນທ້ອງຖິ່ນ, ລວມທັງພາສາລາວ ເພື່ອນຳໄປເຜີຍແຜ່ໃນປະເທດຍີ່ປຸ່ນ ພາຍຫຼັງຈົບການປະຕິບັດໜ້າທີ່, ເພື່ອເຮັດໃຫ້ຄົນຍີ່ປຸ່ນຮັບຮູ້ສາທາລະນະລັດປະຊາທິປະໄຕປະຊາຊົນລາວຫຼາຍຂຶ້ນ ແລະ ເພື່ອເປັນການຮັດແໜ້ນສາຍພົວພັນມິດຕະພາບ ແລະ ການຮ່ວມມືໃຫ້ນັບມື້ນັບດີຂຶ້ນ. ພ້ອມນີ້ທ່ານນາຍົກລັດຖະມົນຕີຍັງໄດ້ສະແດງຄວາມຂອບໃຈຕໍ່ລັດຖະບານຍີ່ປຸ່ນ ທີ່ໄດ້ຈັດສົ່ງອາສາສະໝັກຫຼາຍກວ່າ 1,000 ຄົນມາປະຕິບັດໜ້າທີ່ຢູ່ລາວຕະຫຼອດໄລຍະ 60 ປີ, ເຊິ່ງເລີ່ມແຕ່ປີ 1965 ເປັນຕົ້ນມາ, ພ້ອມທັງສະແດງຄວາມຂອບໃຈ ແລະ ຊົມເຊີຍຕໍ່ບັນດາອາສາສະໝັກຍີ່ປຸ່ນທີ່ມາຊ່ວຍເຫຼືອເຮັດວຽກຢູ່ລາວ, ເຊິ່ງເປັນຜູ້ທີ່ມີຄວາມອົດທົນ ແລະ ມີຄວາມເສຍສະຫຼະສູງ, ເຖິງແມ່ນວ່າປະຊາຊົນທັງສອງຊາດຈະມີວິຖີການດຳລົງຊີວິດ ແລະ ຮີດຄອງປະເພນີທີ່ແຕກຕ່າງກັນ, ແຕ່ອາສາສະໝັກກໍເລືອກທີ່ຈະມາເຮັດວຽກຢູ່ລາວ ແລະ ຍັງເອົາໃຈໃສ່ສະໝັກໄປເຮັດວຽກຢູ່ທ້ອງຖິ່ນໃນເຂດຫ່າງໄກສອກຫຼີກຢ່າງໃກ້ຊິດຕິດແທດກັບພະນັກງານ ແລະ ປະຊາຊົນລາວຢ່າງບໍ່ຮູ້ອິດຮູ້ເມື່ອຍ. ການສົ່ງອາສາສະໝັກມາປະຕິບັດໜ້າທີ່ຢູ່ລາວ ໄດ້ມີການພັດທະນາເປັນລຳດັບຢ່າງຕໍ່ເນື່ອງ, ເຊິ່ງໃນປີ 1965 ມີອາສາສະໝັກພຽງແຕ່ຫ້າຄົນ. ໃນເວລານັ້ນ, ສາທາລະນະລັດປະຊາທິປະໄຕປະຊາຊົນລາວ ເປັນໜຶ່ງໃນສີ່ປະເທດທຳອິດທີ່ລັດຖະບານຍີ່ປຸ່ນໄດ້ສົ່ງອາສາສະໝັກຂອງຕົນມາປະຕິບັດວຽກງານ ແລະ ມາຮອດປັດຈຸບັນ ອາສາສະໝັກຍີ່ປຸ່ນທີ່ມາປະຕິບັດໜ້າທີ່ຢູ່ລາວ ລວມທັງໝົດມີ 1,110 ຄົນ. ສະເພາະປີ 2025 ນີ້ ມີອາສາສະໝັກອາວຸໂສ ແລະ ອາສາສະໝັກໜຸ່ມຈຳນວນ 49 ຄົນ ທີ່ປະຈຳຢູ່ຂະແໜງການຕ່າງໆ ເຊັ່ນ ຂະແໜງສຶກສາທິການ ແລະ ກິລາ, ຂະແໜງສາທາລະນະສຸກ, ຂະແໜງກະສິກຳ ແລະ ປ່າໄມ້, ພັດທະນາຊົນນະບົດ ແລະ ຂົງເຂດອື່ນໆ ໃນເກົ້າແຂວງ ຄື ແຂວງຈຳປາສັກ, ສາລະວັນ, ສະຫວັນນະເຂດ, ວຽງຈັນ, ບໍລິຄຳໄຊ, ຫຼວງພະບາງ, ອຸດົມໄຊ, ແຂວງຊຽງຂວາງ ແລະ ນະຄອນຫຼວງວຽງຈັນ.